ເຢ ມາຮອດວິດີໂອໂຕສຸດທ້າຍແລ້ວ. ວິດີໂອໂຕສຸດທ້າຍກໍຈະມາເວົ້າວ່າທັກສະໃດເນາະ ທີ່ວ່າມັນຈະຊ່ວຍສົ່ງເສີມໃຫ້ຜູ້ອຳນວຍຄວາມສະດວກໄດ້. ທັກສະທີ່ຈຳເປັນເນາະ ຢູ່ໃນນີ້ເຮົາຈະເວົ້າຫ້າຢ່າງ, ທີ່ຈິງມັນກໍມີຫຼາຍ ແຕ່ອັນນີ້ເປັນຫ້າຢ່າງຫຼັກໆເລີຍເນາະ ທີ່ວ່າເຫັນໄດ້ແລະເປັນປະໂຫຍດຫຼາຍທີ່ສຸດເນາະ. ອັນທີໜຶ່ງກໍຄືແມ່ນສັງເກດການ, ທັກສະໃນການສັງເກດ. ສອງ ກໍຄືແມ່ນທັກສະໃນການຟັງ. ສາມ ທັກສະໃນການຖາມ. ສີ່ ທັກສະໃນການສ້າງຄວາມຍືດຫຍຸ່ນ ແລະ ອັນສຸດທ້າຍ ຫ້າ ທີ່ຈຳເປັນຫຼາຍ ທັກສະໃນການສ້າງການມີສ່ວນຮ່ວມຢູ່ໃນສິ່ງທີ່ວ່າເຮົາກຳລັງເຮັດເນາະ. ການມີສ່ວນຮ່ວມ ຖ້າຫາກວ່າຢູ່ໃນເທຣນນິງ ກໍຄືເຮົາຊິເຮັດແນວໃດໃຫ້ທຸກຄົນມີສ່ວນຮ່ວມໄດ້ຫຼາຍທີ່ສຸດ. ຫ້າທັກສະທີ່ຈຳເປັນ. ຊັ້ນໝົດເທົ່ານີ້ເນາະ ຮູ້ລະເດ ບໍ່ແມ່ນເນາະ. ບັດນີ້ຈະມາອະທິບາຍໃນແຕ່ລະອັນ ຄືອັນທີໜຶ່ງ ທັກສະໃນການສັງເກດການ. ທັກສະໃນການສັງເກດການນີ້ສຳຄັນເນາະ, ສຳຄັນຢູ່ໃນນີ້ກໍຄືວ່າ ເວລາທີ່ເຮົາ ຖ້າຫາກວ່າເຮົາເຮັດ ເອົາເປັນໃນຮູບແບບຂອງອັນເທຣນນິງເນາະ ແລ້ວກໍເອົາເປັນໃນຮູບແບບຂອງການເຮັດເວີກຊັອບ ເພື່ອຈະໃຫ້ມັນງ່າຍ ແລ້ວເຮົາສາມາດໄປໃຊ້ໄດ້ເລື້ອຍໆຫຼາຍ. ທັກສະໃນການທີ່ວ່າສັງເກດການຢູ່ໃນນີ້ ເວລາທີ່ເຮົາເຮັດເທຣນນິງ ຫຼືວ່າຝຶກອົບຮົມ ໃຫ້ເຮົາເບິ່ງວ່າສະພາບແວດລ້ອມຢູ່ໃນອັນບ່ອນທີ່ວ່າເຮົາກຳລັງຝຶກນະ ມັນເປັນແບບໃດ. ໃຫ້ເຮົາສັງເກດເບິ່ງ ຄົນມາແລ້ວບໍ່? ຄົນຮູ້ສຶກເບື່ອບໍ່? ຄົນເບິ່ງໂທລະສັບບໍ່? ແລ້ວກໍຈະບໍ່ສົນໃຈໃນສິ່ງທີ່ວ່າເຮົາກຳລັງແລກປ່ຽນ ຫຼືບໍ່ສົນໃຈໃນສິ່ງທີ່ວ່າຄົນອື່ນເນາະ ຄູ່ຢູ່ໃນອັນຮ່ວມຫ້ອງຮຽນຫັ້ນ ອັນເວົ້າຫຍັງ. ຖ້າເຂົາເຈົ້າບໍ່ມີຄວາມສົນໃຈ ເຮົາເຫັນເລີຍວ່າເຂົາເຈົ້າມີຄວາມເບື່ອໜ່າຍ. ສະນັ້ນແມ່ນໃຫ້ເຮົາສັງເກດເນາະ, ເຮົາຕ້ອງໄດ້ສັງເກດພວກນັ້ນ ແລ້ວກໍຕ້ອງໄດ້ສັງເກດເບິ່ງວ່າ ເຂົາເຈົ້ານີ້ມີໜ້າຄືມີຄຳຖາມບໍ່? ຄວາມໝາຍວ່າໜ້າຄືມີຄຳຖາມ ແມ່ນເຂົາເຈົ້າບໍ່ເຂົ້າໃຈໃນສິ່ງທີ່ເຮົາເວົ້າ ຫຼືສິ່ງທີ່ເຮົາເວົ້າອາດຈະສັບສົນກໍໄດ້ເນາະ. ແລ້ວບັດນີ້ເຮົາກໍສາມາດລົມນຳເຂົາເຈົ້າໄດ້ ຫຼືດຶງເຂົາເຈົ້າອອກມາ ມາເວົ້າ. ຄວາມໝາຍວ່າດຶງເຂົາເຈົ້າອອກມາ ມາເວົ້າ ບໍ່ແມ່ນທີ່ວ່າເອີ້ນຂຶ້ນມາໜ້າກະດານ ບໍ່ແມ່ນແບບນັ້ນ. ແຕ່ຄວາມໝາຍໄປດຶງເຂົາເຈົ້າອອກມາເວົ້າ ກໍຄືແມ່ນເຮົາກໍຖາມວ່າ ຜູ້ໃດມີອັນໃດຢາກຖາມບໍ່? ວ່າຖ້າບໍ່ມີ ດຽວເຮົາຊິຂໍຖາມເດີ ແບບນີ້ກໍຄືເຮົາຈະພອຍເລີຍ. ເຮົາຈະຫຼິ້ນເກມກໍໄດ້ ໃນຮູບແບບທີ່ວ່າ ຍົກຕົວຢ່າງເນາະ ເອົາໝາກບານມາ ແລ້ວເບິ່ງ ຊິລອງວັດເບິ່ງເນາະວ່າຜູ້ໃດເຂົ້າໃຈແນວໃດແດ່. ເຮົາຊິຮູ້ໄດ້ແນວໃດເນາະ? ຊັ້ນເຮົາຊິລອງເອົາໝາກບານວິເສດ, ໝາກບານວິເສດໂຕນີ້ ຖ້າໂຍນຖືກຜູ້ໃດແມ່ນຜູ້ນັ້ນຈະຕ້ອງໄດ້ຕອບເດ້. ເຮົາກໍຈະເຮັດໃຫ້ບັນຍາກາດມັນຜ່ອນຄາຍລົງ ແລ້ວມັນຈະບໍ່ມີຄວາມຈິງຈັງເກີນໄປເນາະ. ແລ້ວສິ່ງທີ່ສຳຄັນໃຫ້ເຮົາສັງເກດເບິ່ງວ່າເຂົາເຈົ້າມີລັກສະນະແບບໃດ, ທຸກຄົນໄດ້ມີສ່ວນຮ່ວມບໍ່? ເພາະວ່າເຮົາຕ້ອງໄດ້ສັງເກດຄືກັນ, ຖ້າຫາກວ່າມີຜູ້ໜຶ່ງໄປນັ່ງຢູ່ລະຫຼິ້ນໂທລະສັບຄົນດຽວ ຫຼືສອງສາມຄົນເລີ່ມຫຼິ້ນໂທລະສັບລະ ເລີ່ມບໍ່ສົນໃຈລະ, ເຮົາຕ້ອງໄດ້ເບິ່ງວ່າໂຕນີ້ເຮົາຊິຊ່ອຍເຂົາເຈົ້າແນວໃດ, ເຮົາຕ້ອງໄດ້ສັງເກດເບິ່ງໂຕນີ້. ອັນນັ້ນແມ່ນທັກສະທີໜຶ່ງ ກໍຄືການສັງເກດການ. ບາດນີ້ທັກສະທີສອງ, ທີສອງກໍຈະແມ່ນເວົ້າເລື່ອງທັກສະໃນການຟັງ. ຈຳເປັນ, ຈຳເປັນຫຼາຍ. ແລ້ວເຮົາໄດ້ຮຽນມາຕະຫຼອດໃນການເປັນຄູຝຶກວ່າເຮົາຕ້ອງມີທັກສະໃນການຟັງ. ແຕ່ຄວາມໝາຍວ່າຟັງໂຕນີ້ແມ່ນເຮົາຟັງແທ້ໆເດີ. ຟັງແທ້ໆ, ຄວາມໝາຍວ່າຟັງແທ້ໆ, ຟັງວ່າເຂົາເຈົ້າເວົ້າຫຍັງ, ຟັງວ່າສິ່ງທີ່ເຂົາເຈົ້າເວົ້າຫັ້ນນະ ມັນໄດ້ສະແດງອອກນຳບຸກຄະລິກ ໜ້າຕາທ່າທາງຂອງເຂົາເຈົ້າຫຼືບໍ່. ຍົກຕົວຢ່າງ ເວລາທີ່ວ່າເຂົາເຈົ້າເວົ້າວ່າ ໂອ້ຍ ດີໃຈ ແຕ່ໜ້າເຂົາເຈົ້າບໍ່ຍິ້ມ, ເຮົາກໍຕ້ອງໄດ້ສັງເກດວ່າແມ່ນບໍ່ ແນວນັ້ນແທ້ບໍ່ ຫຼືວ່າເຂົາເຈົ້າມີອີ່ຫຍັງເຊື່ອງໄວ້ ແລ້ວເຂົາເຈົ້າບໍ່ກ້າບອກເຮົາ ຫຼືເຂົາເຈົ້າອາດຈະຮູ້ສຶກອາຍທີ່ຈະເວົ້າຢູ່ໃນກຸ່ມໃຫຍ່ບໍ່. ເຮົາຕ້ອງໄດ້ຟັງແທ້ໆວ່າສິ່ງທີ່ເຂົາເຈົ້າເວົ້າ ໃຈເຂົາເຈົ້າເວົ້າຫັ້ນແມ່ນຫຍັງ ແລ້ວເຮົາຖາມ ຄືທັກສະຕົວທີສາມ ຖາມເຂົາເຈົ້າຄືນວ່າສິ່ງທີ່ເຂົາເຈົ້າໝາຍເຖິງ ສິ່ງທີ່ເຂົາເຈົ້າເວົ້າ ມັນໝາຍເຖິງໂຕນີ້ບໍ່ ມັນແມ່ນໂຕນີ້ບໍ່ ມັນເຂົ້າໃຈຄືກັນບໍ່. ຍົກຕົວຢ່າງ ເຂົາເຈົ້າວ່າ ໂອ້ ການເຮັດວຽກຢູ່ໃນອົງກອນກະດີເດ້. ດີໝາຍເຖິງອີ່ຫຍັງ? ເຮົາຖາມຄືນ ຄວາມໝາຍຂອງເຈົ້າດີແມ່ນຫຍັງ? ລອງເວົ້າໃຫ້ຟັງຕື່ມດູເນາະ. ເຮົາຖາມເຂົາເຈົ້າຄືນ ກໍຄືທັກສະໃນການຖາມ. ເຂົາເຈົ້າກໍຈະວ່າ ເອີ ດີ ເພາະວ່າກໍມີການຊ່ວຍເຫຼືອເຊິ່ງກັນແລະກັນບໍ ການຟັງກັນບໍ ການເຮັດວຽກຫຍັງ ຖາມຄວາມຄິດຄວາມເຫັນກັນບໍ. ເຮົາກວ້າງອອກ ສະແດງວ່າແມ່ນໂຕນັ້ນ ມັນບໍ່ແມ່ນດີ ດີຂອງແຕ່ລະຄົນບໍ່ເທົ່າກັນ. ສະນັ້ນເຮົາຈຳເປັນທີ່ຕ້ອງໄດ້ຖາມເຂົາເຈົ້າ ແລະ ຟັງວ່າເຂົາເຈົ້າເວົ້າເຖິງຫຍັງ. ຄີເວີດ ຫຼືວ່າຄຳຫຼັກທີ່ເຂົາເຈົ້າຈະເວົ້າແມ່ນ ການເຮັດວຽກກະດີ. ກະດີ. ຟັງ ຖ້າເຮົາຟັງວ່າກະດີ ກະດີກັບດີບໍ່ຄືກັນ. ສະນັ້ນເວລາເຮົາຟັງອອກມາແລ້ວເຂົາເຈົ້າວ່າກະດີ ເຮົາຕ້ອງ ຄວາມໝາຍກະດີໝາຍເຖິງຫຍັງ? ໝາຍຄວາມວ່າບໍ່ໄດ້ດີ 100%. ຫຼືວ່າບໍ່ໄດ້ແບບເຮັດໃຫ້ລາວເຂົາເຈົ້າຮູ້ສຶກດີແທ້ໆ. ສະນັ້ນເຮົາຕ້ອງຖາມຄືນ ເປັນທັກສະໂຕທີສາມ. ມັນຈະ merge ກັນເນາະ ລະຫວ່າງທັກສະໂຕທີສອງກັບໂຕທີສາມ. ທີ່ຈິງທັງຫ້າທັກສະມັນກໍຈຳເປັນນຳກັນໝົດເລີຍ. ສະນັ້ນແມ່ນເຮົາຈະ ເວລາທີ່ວ່າເຮົາແລກປ່ຽນໃຫ້ຟັງ ພວກເຈົ້າກໍຈະໄດ້ຍິນເນາະວ່າມັນມີປົນໆກັນມາແດ່ ເພາະວ່າໂຕນີ້ຖ້າເຮົາຟັງຄົນອື່ນ ເຮົາຢາກຮູ້ເພີ່ມ ເຮົາກໍຈຳເປັນຕ້ອງໄດ້ຖາມ ແຕ່ບໍ່ແມ່ນເຮົາເປັນຄົນເວົ້າຕະຫຼອດ ແຕ່ວ່າເຮົາຟັງ ແລ້ວຟັງແລ້ວເຮົາເຮັດໜ້າຕັ້ງໃຈຟັງແທ້ໆ ຄືເຮົາຢາກຮູ້ ໜ້າເຮົາແມ່ນສົນໃຈແທ້ໆວ່າສິ່ງທີ່ເຂົາເຈົ້າເວົ້າຫັ້ນມັນແມ່ນອີ່ຫຍັງແທ້ໆ ບໍ່ແມ່ນວ່າເຮົາຟັງແລ້ວ ແລ້ວເຮົາຄິດຂອງເຮົາໄປເນາະ ເວີຍ ຄຳຖາມໂຕໃດຊິໄດ້ ໂຕໃດເນາະ ຊິຖາມຕໍ່ເນາະ ຕໍ່ໄປເຮົາຊິຖາມຫຍັງວະ ເພາະວ່າອັນນັ້ນບໍ່ແມ່ນຟັງເຂົາເຈົ້າ. ສະນັ້ນເວລາຟັງແລ້ວເຮົາຟັງ ເອະ ມັນເປັນຫຍັງ ແລ້ວສິ່ງທີ່ເຂົາເຈົ້າເວົ້າມັນໝາຍເຖິງຫຍັງ ອັນນັ້ນແມ່ນເຮົາຟັງ. ບາດນີ້ໂຕທີສາມທີ່ເວົ້າເມື່ອກີ້ເນາະ ວ່າມັນ merge ກັນ ຫຼືວ່າມັນປົນກັນມານຳຂັ້ນຕອນໂຕທີສອງ ກໍຄືການຖາມ. ຄວາມໝາຍວ່າຖາມ ບໍ່ແມ່ນຖາມຂີ້ສໍ້ ໃຫ້ເຮົາຮູ້ວ່າເຮົາຖາມດ້ວຍຄວາມສົນໃຈ. ສັງເກດງ່າຍໆ ອັນນີ້ຍົກຕົວຢ່າງເນາະ ສັງເກດງ່າຍໆ ເວລາເດັກນ້ອຍເຂົາເຈົ້າສົນໃຈ ເຂົາເຈົ້າບໍ່ໄດ້ຖາມຂີ້ສໍ້ໃດ ເຂົາເຈົ້າຖາມຍ້ອນເຂົາເຈົ້າຢາກຮູ້. ຍົກຕົວຢ່າງ ເປັນຫຍັງເຮົາຕ້ອງໃສ່ເກີບ ຄືບໍ່ໃສ່ເກີບ ຄືບໍ່ຍ່າງແບບປະເກີບໄປ ເຂົາເຈົ້າຢາກຮູ້ເຫດຜົນ. ສະນັ້ນເວລາເຮົາຖາມ ເຮົາກໍຖາມເພາະເຮົາຢາກຮູ້ເຫດຜົນ ແຕ່ເຮົາບໍ່ໄດ້ຖາມເຂົາເຈົ້າວ່າຍ້ອນຫຍັງເຈົ້າຕ້ອງໃສ່ເກີບ ມັນຄົນລະອັນ. ແຕ່ເຮົາຢາກຮູ້ວ່າສິ່ງທີ່ເຂົາເຈົ້າເຮັດຫັ້ນນະ ເຮົາຢາກຮູ້ວ່າມັນມີອີ່ຫຍັງທາງຫຼັງບໍ່ທີ່ເຂົາເຈົ້າເຮັດແບບນີ້ ຫຼືມັນມີເຫດຜົນອັນອື່ນໆບໍ່ທີ່ວ່າເຂົາເຈົ້າສະຫຼຸບໃນສິ່ງທີ່ເຂົາເຈົ້າເວົ້າໃຫ້ເຮົາຟັງຫັ້ນນະ ສະຫຼຸບມາເປັນແບບນັ້ນ. ສະນັ້ນສິ່ງທີ່ສຳຄັນການຖາມ ຕ້ອງໄດ້ຮຽນເຕັກນິກໃນການຖາມ. ເຮົາຊິຖາມຄົນແນວໃດບໍ່ໃຫ້ຄົນຮູ້ສຶກວ່າເຮົາໄປຈີ້ເຂົາເຈົ້າຫຼາຍເກີນໄປ ເພາະບາງຄັ້ງເຮົາເວົ້າແຈ້ງໆເນາະ ຄືສັງຄົມເຮົາສ່ວນໃຫຍ່ຖືກຈຳກັດມາວ່າຫ້າມຖາມຫັ້ນມາແຕ່ນ້ອຍ. ຄືເຮົາສັງເກດບາງຄອບຄົວ ຖ້າເວລາພໍ່ແມ່ເນາະ ລູກນ້ອຍໆນີ້ເຂົາເຈົ້າມັກຖາມຫຼາຍໆ ແລ້ວພໍ່ແມ່ຫັ້ນສ່ວນໃຫຍ່ຫັ້ນຈະຮູ້ສຶກລຳຄານ ເພາະວ່າລູກຖາມຫຼາຍ ແລ້ວເຮົາກໍຈະວ່າ ຈຸຖາມຫຼາຍເຖາະ ແບບນີ້ເນາະ. ແລ້ວໃນເວລາທີ່ເຮົາຮຽນເຂົ້າໄປຢູ່ໃນຊັ້ນປະຖົມ ມັດທະຍົມ ເຮົາກໍຈະໄດ້ຍິນຫຼາຍ ເວລາເຮົາຖາມ ເຮົາສົນໃຈໃນສິ່ງທີ່ເຮົາຢາກຮຽນ ໃນຄູບາງຄັ້ງເນາະ ບາງຄັ້ງບາງຄົນບໍ່ຮູ້ຈັກຕອບ ຫຼືວ່າບໍ່ຮູ້ອັນຊິຕອບນັກຮຽນ ເຂົາເຈົ້າກໍວ່າ ສຸຖາມຫຼາຍ ເຈົ້າຊິຫົວລ້ານລື່ນຄູຫຼາຍ ເຈົ້າຊິສໍ້ໄປເຮັດຫຍັງ? ແລ້ວມັນກໍເລີຍເຮັດໃຫ້ຫຼາຍປີ ຫຼາຍປີທີ່ວ່າເຮົາມີການຈຳກັດໃນການຖາມ ມັນຈະເຮັດໃຫ້ເຮົາບໍ່ມີການຮຽນຮູ້ເພີ່ມຕື່ມ ເພາະວ່າເຮົາຖາມບໍ່ໄດ້ລະເດ. ຖ້າເຮົາຖາມ ເຂົາເຈົ້າກໍວ່າເຮົາຂີ້ສໍ້, ຖ້າເຮົາຢາກຮູ້ ເຂົາເຈົ້າກໍວ່າເຮົານີ້ແມ່ນອັນ ມີແຕ່ຖາມກັບຖາມ. ສະນັ້ນແມ່ນໂຕນີ້ເຮົາຈະຕ້ອງໄດ້ຮູ້ວ່າເຕັກນິກເຮົາຊິຖາມແນວໃດ ທີ່ວ່າຈະຊ່ອຍໃຫ້ຄົນນະໄດ້ຄົ້ນເຂົ້າໄປຫາໃຈຂອງເຂົາເຈົ້າແທ້ໆ, ຈະເຮັດແນວໃດໃຫ້ເຂົາເຈົ້າຮູ້ສຶກສະບາຍໃຈ ຫຼື ເປີດໃຈທີ່ຈະເວົ້ານຳ. ໂຕນີ້ມັນເປັນທັກສະໜຶ່ງທີ່ວ່າສຳຄັນຫຼາຍ ທີ່ວ່າຫຼາຍຄົນອາດຈະແມ່ນມອງຂ້າມ ແລ້ວກະບໍ່ໄດ້ໃສ່ໃຈຫຼາຍປານໃດເນາະ. ທັກສະ ບໍ່ແມ່ນ ຍັງບໍ່ແມ່ນສຸດທ້າຍເນາະ. ທັກສະຕົວຕໍ່ມາ ທັກສະທີສີ່ ກໍຄື flexible ຫຼືວ່າມີຄວາມຍືດຫຍຸ່ນ. ທັກສະໃນການມີຄວາມຍືດຫຍຸ່ນນີ້ສຳຄັນເນາະ ຄືວ່າເວລາເຮົາ ມັນເປັນທັກສະໜຶ່ງທີ່ວ່າຜູ້ອຳນວຍຄວາມສະດວກນີ້ຈຳເປັນຕ້ອງມີ ເພາະວ່າການທີ່ວ່າເຮົາ flexible ເຮົາບໍ່ຮູ້ວ່າຊິມີຫຍັງເກີດຂຶ້ນເລີຍ. ຄືເວລາທີ່ເຮົາໄປຈັດຝຶກອົບຮົມບໍຊີ້ ເວລາທີ່ເຮົາວາງແຜນໄວ້ແລ້ວ ເຮົາຢາກໃຫ້ເປັນແບບນີ້ ຂັ້ນຕອນທີໜຶ່ງ ໜຶ່ງ ສອງ ສາມ ສີ່ ຂັ້ນຕອນທີຫ້າ ຫົກ ເຈັດ ແປດ ແນວນີ້. ແຕ່ບັງເອີນເວລາເຮົາໄປແລ້ວ ຜູ້ເຂົ້າຮ່ວມມາຊ້າໄປຊົ່ວໂມງໜຶ່ງ ເຮົາຊິເຮັດແນວໃດ? ບາດນີ້ມັນບໍ່ເປັນຕາມແຜນ ເຮົາຕ້ອງໄດ້ flexible ຫຼືບັງເອີນບໍ່ມີໃຜມາເລີຍ ອ້າວ ເຮົາຊິເຮັດແນວໃດ? ຫຼືບັງເອີນໄຟດັບ ເຮົາຊິເຮັດແນວໃດ? ບັງເອີນເຮົາມີແຜນໄວ້ລະ ໂອ້ ເຮົາຊິມີການອັນສາຍ PowerPoint ເດີ ຊິມີການສະແດງລະຄອນເດີ ຜູ້ສະແດງລະຄອນພັດເຈັບທ້ອງຊະ ຍົກຕົວຢ່າງເນາະ. ແລ້ວຈັ່ງຊີ້ແຫຼະ ເຮົາຈະຕ້ອງໄດ້ flexible ເຮົາຈະມີຄວາມຍືດຫຍຸ່ນ ຄືຖ້າຫາກວ່າເຮົາກໍ ໂອເຄ ບໍ່ເປັນຫຍັງ ເຮົາປັບວິທີໄດ້ ປັບວ່າເຮົາຊິເຮັດແນວໃດ ໃຊ້ອຸປະກອນອັນໃດທີ່ເຮົາມີຢູ່ໃນຫັ້ນ ຢູ່ໃນຫ້ອງຫັ້ນເນາະ ເອົາມາໃຊ້ໃນຊີວິດຕົວຈິງໄດ້ ແລ້ວກໍປັບໃຊ້ ກໍຄືມີຄວາມ flexible ຢູ່ໃນຫັ້ນ. ບັງເອີນຝົນຕົກບໍ ຟ້າຮ້ອງຟ້າຜ່າ ມີອຸບັດຕິເຫດ ເຮົາບໍ່ຮູ້. ສະນັ້ນແມ່ນມີຄວາມຍືດຫຍຸ່ນ ແລ້ວປັບປ່ຽນໄປຕາມສະພາບການທີ່ມັນບໍ່ມີຄວາມແນ່ນອນ. ອັນນັ້ນແມ່ນທັກສະໜຶ່ງທີ່ສຳຄັນ ເພາະວ່າສ່ວນໃຫຍ່ຄູຝຶກກໍແມ່ນເຮົາຈະຄ່ອນຂ້າງ strict ຫຼືວ່າຄ່ອນຂ້າງເຄັ່ງຄັດກັບເລື່ອງຫຼັກການຄ່ອນຂ້າງຫຼາຍ, ແຕ່ຜູ້ອຳນວຍຄວາມສະດວກນີ້ຄ່ອນຂ້າງ flexible ຄືໄຫຼໄປຕາມນ້ຳເນາະ. ເຮົາໄຫຼໄປຕາມນ້ຳວ່າ ມັນມາຈັ່ງຊີ້ ເຮົາກໍໄປຈັ່ງຊີ້, ຜູ້ຮຽນລາວມາຈັ່ງຊີ້. ບາງທີ ຜູ້ຮຽນ ເຮົາຄິດວ່າຜູ້ຮຽນອາດຈະເຂົ້າໃຈໃນສິ່ງທີ່ເຮົາເວົ້າ, ບັງເອີນຮຽນມາ 3 ມື້ ເຂົາເຈົ້າບໍ່ເຂົ້າໃຈ, ໂອ້ ເຮົາຕ້ອງໄດ້ປັບວິທີລະໄດ໋, ບໍ່ຊັ້ນລະແມ່ນເຂົາເຈົ້າບໍ່ໄດ້ຫຍັງເລີຍໄດ໋ ໃນ 5 ມື້ທີ່ເຮົາຈະຮຽນນຳກັນແບບນີ້. ເຮົາສາມາດທີ່ວ່າຈະເຮັດໄດ້ ຄືເປັນທັກສະໜຶ່ງທີ່ຈຳເປັນ ແລ້ວມັນຈະມາຈາກການຝຶກຝົນເນາະ, ຈາກການຝຶກຊ້ອມ ລວມເຖິງທັດສະນະຄະຕິທີ່ເຮົາມີຕໍ່ຜູ້ຮຽນເຊັ່ນດຽວກັນ. ບາດນີ້ທັກສະສຸດທ້າຍ ທັກສະທີຫ້າ ກໍຄືເວົ້າເລື່ອງຂອງອີ່ຫຍັງ ເມື່ອກີ້ນີ້ເວົ້າຫຍັງເນາະ? ທັກສະທີຫ້າ ອໍ ການມີສ່ວນຮ່ວມ. ເວົ້າຫຼາຍແລ້ວກໍລືມ. ທັກສະທີຫ້າກໍຄືການມີສ່ວນຮ່ວມ. ໃນການມີສ່ວນຮ່ວມຢູ່ໃນນີ້ກໍຄືໃຫ້ເຮົາເບິ່ງວ່າການມີສ່ວນຮ່ວມເນາະ, ທຸກຄົນເຂົ້າມາເຂົາເຈົ້າຢາກຮຽນຮູ້ຢູ່ແລ້ວ. ບາງຄົນກໍໜ້າຈະມີຄວາມຮູ້ສຶກອາຍ ຫຼື ບໍ່ໝັ້ນໃຈ ຫຼື ເຂົາເຈົ້າມີປະສົບການບໍ່ດີວ່າຖ້າຖາມແລ້ວຈະເບິ່ງຄືໂງ່ ຫຼືວ່າມີປະສົບການທີ່ວ່າຖ້າເຮົາບໍ່ຮູ້ຫຍັງລະບໍ່ຕ້ອງເວົ້າ, ຖ້າເຮົາບໍ່ມີປະສົບການລະເຮົາບໍ່ຕ້ອງເວົ້າ. ເພາະວ່າຢ່າລືມວ່າ ຄືເຄີຍເວົ້າ ຄືເວົ້າມາເມື່ອກີ້ນີ້ເນາະວ່າ ຕັ້ງແຕ່ນ້ອຍມາ ບາງຄອບຄົວເຂົາເຈົ້າຈະຖືກຈຳກັດໃນການຖາມ ຫຼືວ່າຢູ່ໃນບາງໂຮງຮຽນ ຫຼືວ່າຄູບາງຄົນກໍຈະເນາະ ເວົ້າໃຫ້ເຂົາເຈົ້າວ່າບໍ່ຕ້ອງຖາມ. ສະນັ້ນແມ່ນເຂົາເຈົ້າຈະເຮັດໃຫ້ເຂົາເຈົ້າມີຄວາມຢ້ານຢູ່ໃນຫັ້ນ. ເວລາທີ່ເຂົາເຈົ້າມີຄວາມຢ້ານ ເວລາຢູ່ໃນກຸ່ມໃຫຍ່ປັບ ເຂົາເຈົ້າຈະບໍ່ກ້າສະແດງຄວາມຄິດຄວາມເຫັນຂອງເຂົາເຈົ້າອອກມາ. ສະນັ້ນສິ່ງທີ່ວ່າສຳຄັນທີ່ສຸດ ເຮົາຕ້ອງໃຫ້ເຂົາເຈົ້າມີສ່ວນຮ່ວມ. ຖ້າຫາກວ່າຢູ່ກຸ່ມໃຫຍ່ເຂົາເຈົ້າບໍ່ສາມາດສະແດງຄວາມຄິດຄວາມເຫັນ, ເຮົາເຮັດເປັນກຸ່ມນ້ອຍ. ຖ້າກຸ່ມນ້ອຍເຮົາສັງເກດ ທັກສະທີ່ວ່າເຮົາຈະຕ້ອງໄດ້ໃຊ້, ສັງເກດເຂົາເຈົ້າເວົ້າບໍ່? ຖ້າບໍ່ເວົ້າ, ສິ່ງທີ່ສຳຄັນ ເຮົາເຮັດເປັນສອງຄົນບາດນີ້ ຮະ ຈັ່ງໃດກໍໄດ້ເວົ້າ. ຖ້າເປັນສອງຄົນ ເຮົາຈະເຮັດໃຫ້ເຂົາເຈົ້າໄດ້ເວົ້າຫຼາຍຂຶ້ນ. ເຮົາກໍຕ້ອງໄດ້ສ້າງກິດຈະກຳໃຫ້ເຂົາເຈົ້າໄດ້ເວົ້າຫຼາຍຂຶ້ນ. ອັນນັ້ນແມ່ນການມີສ່ວນຮ່ວມໃຫ້ເຂົາເຈົ້າໄດ້ເຮັດ. ຫຼືອີກແບບໜຶ່ງ ເຮັດກິດຈະກຳເນາະ, ກິດຈະກຳ ຍົກຕົວຢ່າງວ່າ ກິດຈະກຳທີ່ໃຫ້ເຂົາເຈົ້າໄດ້ສະແດງຄຳຄິດຄຳເຫັນໂດຍບໍ່ຜ່ານການເວົ້າ, ຂຽນ ມີ sticky note ເນາະ, sticky note ໃສ່ ແລ້ວສາມາດເອົາມາຕິດໃສ່ໄດ້ ຫຼືແຕ້ມຮູບບໍ. ເຮົາກໍຄືແມ່ນໄປອຳນວຍຄວາມສະດວກໃຫ້ເຂົາເຈົ້າ, ເຮັດໃຫ້ເຂົາເຈົ້າໄດ້ແຕ້ມ, ເຮັດໃຫ້ເຂົາເຈົ້າໄດ້ຄິດ, ໃຫ້ເຂົາເຈົ້າໄດ້ຂຽນ. ເພາະວ່າຢ່າລືມວ່າເວລາທີ່ວ່າຢູ່ໃນກອງປະຊຸມໃຫຍ່ ຫຼືວ່າຝຶກອົບຮົມໃຫຍ່, ເມື່ອໃດທີ່ມີຜູ້ທີ່ມີຕຳແໜ່ງໃຫຍ່ຫັ້ນນະ, ເວົ້າເລື່ອງ power ເນາະ ຫຼືວ່າອັນເຂົາເອີ້ນຫຍັງ ອຳນາດຫັ້ນແຫຼະ, ກໍຄືເວລາທີ່ວ່າຜູ້ໃດທີ່ມີປະສົບການຫຼາຍ ເວົ້າປັບ ຄົນອື່ນຈະເຫັນດີ ເຫັນດີ ແລ້ວຜູ້ອື່ນເຂົາເຈົ້າຈະບໍ່ໄດ້ສະແດງຄວາມຄິດຄວາມເຫັນເລີຍ. ສະນັ້ນເວລາທີ່ວ່າເຮົາຈັດກິດຈະກຳ ເຮົາຈະຕ້ອງໄດ້ເຮັດກິດຈະກຳໃຫ້ມັນມີສ່ວນຮ່ວມຫຼາຍທີ່ສຸດ, ເຮັດຫຼາຍໆວິທີເພື່ອໃຫ້ເຂົາເຈົ້າຫັ້ນນະ ທຸກຄົນນະໄດ້ເຂົ້າຮ່ວມ. ອັນນັ້ນແມ່ນທັກສະຂອງຜູ້ອຳນວຍຄວາມສະດວກສຳຄັນທີ່ສຸດເລີຍ, ເພາະວ່າເຮົາບໍ່ຢາກປະຄົນອື່ນໄວ້ໃຫ້ເຂົາເຈົ້າຮູ້ສຶກວ່າເຂົາເຈົ້າຊິມາຢູ່ຫຍັງຢູ່ນີ້ເນາະ. ເຮົາຢາກໃຫ້ທຸກຄົນຮູ້ສຶກສະບາຍໃຈ, ເຮັດໃຫ້ທຸກຄົນນະຮູ້ສຶກສາມາດວ່າເຮົາຫັ້ນສາມາດສ້າງຄວາມເຂັ້ມແຂງໃຫ້ຕົນເອງໄດ້ໃດ໋, ເຮົານີ້ສາມາດທີ່ຈະເຂົ້າໄປຫາສັກກະຍະພາບຂອງເຮົາໄດ້ໃດ໋, ເຮົາສາມາດເປີດໃຈໄດ້ໃດ໋. ຢ່າລືມວ່າຕົວນັ້ນແມ່ນເປັນທັດສະນະຄະຕິຂອງຜູ້ເປັນຜູ້ອຳນວຍຄວາມສະດວກເນາະ. ສະນັ້ນແມ່ນສິ່ງທີ່ສຳຄັນ, ເຮົາມີທັດສະນະຄະຕິແບບນັ້ນ, ເຮົາຈະຕ້ອງໄດ້ສ້າງສະພາບແວດລ້ອມໃຫ້ມັນມີການສະແດງຄວາມຄິດຄວາມເຫັນໃຫ້ຫຼາຍທີ່ສຸດ. ໂອເຄ ຕົວນີ້ເນາະ ກໍຈະແມ່ນຫ້າທັກສະຫຼັກໆເລີຍ ໃນການທີ່ວ່າຈະເປັນຜູ້ອຳນວຍຄວາມສະດວກເນາະ. ຈະຢ້ຳຄືນເນາະ, ໜຶ່ງ ກໍຄືທັກສະໃນການສັງເກດການ, ສັງເກດເບິ່ງເນາະວ່າມີຫຍັງເກີດຂຶ້ນຢູ່ໃນຫ້ອງຮຽນ. ສອງ ກໍຄືທັກສະໃນການຟັງ, ຟັງວ່າເຂົາເຈົ້າເວົ້າຫຍັງ, ຟັງວ່າໃຈເຂົາເຈົ້າເວົ້າຫຍັງ. ສາມ ຖາມເນາະ, ຖາມວ່າສິ່ງທີ່ເຂົາເຈົ້າເວົ້າມັນແມ່ນສິ່ງທີ່ເຂົາເຈົ້າໝາຍເຖິງບໍ່? ເຮົາບໍ່ສາມາດຕີລວດກວດພຽງໄດ້ວ່າ ຄວາມໝາຍຂອງສິ່ງທີ່ເຂົາເຈົ້າເວົ້າ ມັນຈະມາເໝາະສົມກັບປະສົບການຂອງເຮົາ. ສະນັ້ນເຮົາຖາມເຂົາເຈົ້າ, ຕັ້ງຄຳຖາມ, ມີຄວາມສົນໃຈໃນສິ່ງທີ່ເຂົາເຈົ້າຢາກແລກປ່ຽນນຳເຮົາ, ເຂົາເຈົ້າເວົ້າໃຫ້ເຮົາຟັງເນາະ, ເພາະເຂົາເຈົ້າເຊື່ອໃຈເຮົາແລ້ວ. ສະນັ້ນເຮົາຟັງໃນສິ່ງທີ່ເຂົາເຈົ້າຢາກເວົ້າ ແລ້ວກໍຖາມໃນສິ່ງທີ່ວ່າເຂົາເຈົ້າຢາກແລກປ່ຽນນຳເຮົາ. ໂຕທີສີ່ກໍຄືເວົ້າເລື່ອງ flexible ກໍຄືຄວາມຍືດຫຍຸ້ນ ໃນການທີ່ວ່າຈະເປັນຜູ້ອຳນວຍຄວາມສະດວກ, ເບິ່ງສະພາບການ ແລະ ປັບປ່ຽນໃຫ້ມັນເໝາະສົມຕາມການປ່ຽນແປງໃນທຸກໆຄັ້ງ. ຫ້າ ສຸດທ້າຍ ການມີສ່ວນຮ່ວມ, ສ້າງສະພາບແວດລ້ອມໃຫ້ມີສ່ວນຮ່ວມ ແລະ ເປັນມິດຕໍ່ຜູ້ຮຽນຮູ້ໃຫ້ຫຼາຍທີ່ສຸດ. ໂຕນັ້ນແມ່ນຫ້າທັກສະທີ່ຈຳເປັນສຳລັບຜູ້ອຳນວຍຄວາມສະດວກ. ອັນນີ້ເປັນວິດີໂອສຸດທ້າຍແລ້ວເນາະ, ລະຫວັງວ່າທຸກຄົນຈະມາຮອດວິດີໂອໂຕນີ້ ແລ້ວຈະໃຊ້ເວລາໃນການທີ່ຈະຮຽນຮູ້ ລະຜູ້ໃດເນາະ, ກ່ອນທີ່ວ່າ ຖ້າຫາກວ່າຜູ້ໃດມີການຝຶກອົບຮົມ ຫຼືຜູ້ໃດທີ່ວ່າເປັນຄູສອນເນາະ, ເພາະວ່າເຫັນວ່າມີຄູສອນເຂົ້າມາຮ່ວມນຳ, ສາມາດເອົາທັກສະເຫຼົ່ານີ້ ນຳໄປປະຕິບັດ ຫຼື ໄປນຳໃຊ້ ກ່ອນທີ່ມື້ເຮົາຈະເຈີກັນໃນວັນທີ 22 ເນາະ. ແລ້ວເຮົາຢາກຮູ້ວ່າເຈົ້າເອົາໄປນຳໃຊ້ແລ້ວ ເຈົ້າໄປຮຽນຮູ້ແລ້ວ ແລ້ວມັນມີຫຍັງປ່ຽນແປງບໍ່? ມັນມີຫຍັງດີຂຶ້ນບໍ່? ມັນມີປະຕິກິລິຍາແນວໃດແດ່ເນາະ? ສະພາບແວດລ້ອມຢູ່ໃນຫ້ອງຮຽນຫັ້ນເປັນແນວໃດ? ຜູ້ຮຽນເດເປັນແນວໃດເນາະ? ສຳລັບຜູ້ທີ່ວ່າບໍ່ທັນໄດ້ມີການໄປຝຶກອົບຮົມໃຜ, ບໍ່ໄດ້ເປັນເທຣນເນີ, ບໍ່ໄດ້ເປັນຄູຝຶກ ຫຼື ເປັນພຽງແຕ່ພະນັກງານທົ່ວໄປ, ສາມາດເອົາໂຕນີ້ໄປໃຊ້ເລີຍ, ໄປໃຊ້ໄດ້ເລີຍເນາະ, ໄປໃຊ້ນຳຄູ່ຮ່ວມງານຂອງເຮົາ. ເວລາເຂົາເຈົ້າມີບັນຫາ, ມີແນວມາປຶກສາ, ເຮົາລອງເອົາໂຕນີ້ໄປໃຊ້ເບິ່ງ. ທັກສະໃນການສັງເກດ, ສັງເກດເບິ່ງ ເຂົາເຈົ້າເບິ່ງຊົງສີໜ້າຄືມີແນວທຸກບໍ? ເຮົາລອງເຂົ້າໄປຟັງເບິ່ງ, ແລ້ວລອງໄປຖາມເຂົາເຈົ້າເບິ່ງເນາະ. ແລ້ວໂຕນີ້ຢາກຮູ້ວ່າຖ້າສົມມຸດທ່ານເອົາໄປໃຊ້ແລ້ວ ມັນຈະມີປະຕິກິລິຍາແນວໃດ? ມີຜົນແນວໃດແດ່? ແລ້ວເອົາມາແລກປ່ຽນກັນເດີ ໃນວັນທີ 22 23 ເວລາ 7 ໂມງເຄິ່ງຫາ 9 ໂມງເຄິ່ງເນາະ. ແລ້ວເຈີກັນ. ຖ້າໃຜມີຄຳຖາມອີ່ຫຍັງ ສາມາດຖາມໄດ້, ສົ່ງມາຫາຄອມເມັນໄດ້ເນາະ. ແລ້ວເຈີກັນເດີ. ບາຍບາຍ.